ພິ່ນຊ່ອຍຊື້ງົວໂຕໜຶ່ງ. ຊື້ງົວເນາະ. ຊື້ງົວໂຕໜຶ່ງ. ຄ່າດອງ. ຄ່າດອງ ເງິນລົງ ມາຈະມາແລກເງິນນະທຸກຄົນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ຊິໄປເມືອງໂຂງກັບບ່າວຮຽງເນາະ ໃຫ້ບ່າວຮຽງເປັນໂຊເຟີຂັບລົດເນາະ. ລອງຈອດຖ້າເທົ່າໃດ. ໂອ້ ຮ້ອນແດດແລ້ວເດ້ນີ້ທຸກຄົນເອີຍ ຊິໄປກໍໄດ້ເນາະ. ຄົນຂັບລົດມີແລ້ວເດ້ ສະບາຍເລີຍ. ບໍ່ມີລູກມີຜົວກໍໃຫ້ນ້ອງຂັບໃຫ້ນັ່ງນີ້ສະບາຍທຸກຄົນເອີຍ ບໍ່ຕ້ອງຫາດອກຄົນຂັບລົດ. ໄຂ່ມຸກເດ້ລະ. ຫົນທາງບ້ານເຮົາທຸກຄົນນີ້ ຍາມແລ້ງກໍຊິແຫ້ງແລ້ງແບບນີ້ແຫຼະເນາະ. ຫົນທາງເປັນກອກເປັນຂຸມ ຫົນທາງດີຫັ້ນເບິດ ຍັງແຕ່ທາງບໍ່ດີ. ທາງນີ້ເນາະ ທາງບ້ານພານກະປູນີ້ ລັດອອກທາງນີ້ໄດ໋ທຸກຄົນ. ຕອນນີ້ກໍຊິອອກທາງດຳແລ້ວນະທຸກຄົນ ອອກທາງແວ່ເຂົ້າມາທາງບ້ານພານກະປູ ຮອດທາງໃຫຍ່ແລ້ວນະ. ນີ້ ເຮົາຊິລົງເມືອງໂຂງມື້ນີ້ ຈັກຊິໄດ້ຫຍັງ ຊິຫາແນວມາກິນເລີຍນະທຸກຄົນ ຫິວແນວກິນ. ພາບ່າວຮຽງໄປວຽກແດ່. ຕອນນີ້ເຮົາມາຮອດປ້ຳນ້ຳມັນ ປຕທ ນາປົງນະທຸກຄົນ ນາປົງເມືອງໂຂງເຊໂດນເນາະ. ຊິແວ່ໃສ່ນ້ຳມັນກ່ອນຈັກໜ່ອຍນະ. ນີ້ ກຳລັງຊິເຂົ້າໂຂງໃສ່ນ້ຳມັນກ່ອນ. ໄປຕໍ່ເຮົາ ບາດນີ້ລົງໂຂງ ໃສ່ນ້ຳມັນແລ້ວແຫຼະເນາະ. ບໍ່ໄດ້ຂຶ້ນປ່ານະທຸກຄົນ ເພາະວ່າຫຍຸ້ງກັບຕຽມງານບ່າວຮຽງເນາະ. ຮອດນາປົງແລ້ວ ມາແວ່ທະນາຄານນະທຸກຄົນ ເພາະວ່າມາພາບ່າວຮຽງມາ ອ້າຍລາວຝາກເງິນມາຊ່ອຍດອງເນາະ ອ້າຍທາງເມືອງນອກ. ເຮົາຈະເຂົ້າໄປເບິ່ງວ່າເພິ່ນຊິຝາກມາຊ່ອຍເຮົາເທົ່າໃດເນາະ. ບ່າວຮຽງໄດ້ເງິນແລ້ວ ເທົ່າໃດ 300 300 ໂດລາເນາະພີ່ນ້ອງ. ເພາະວ່າ ອັນ ອ້າຍທາງເມືອງນອກເພິ່ນໂອນມາຊ່ອຍງານແຕ່ງບ່າວຮຽງນະ ແລ້ວພາກັນມາເອົາເງິນນະທຸກຄົນ. ເພິ່ນຊ່ອຍຊື້ງົວໂຕໜຶ່ງ. ຊື້ງົວເນາະ. ຊື້ງົວໂຕໜຶ່ງ. ຄ່າດອງ. ຄ່າດອງ. ໄປ ແຫະຊິແຕກເລີຍບັດນີ້. ໄປ ໄປ ສາເຂົ້າຕະຫຼາດເນາະ. ຊິເຂົ້າຕະຫຼາດກ່ອນພີ່ນ້ອງ ຫາແນວເມືອກິນເພນກິນຫຍັງເນາະ. ນີ້ ຕະຫຼາດເມືອງໂຂງເຊໂດນ ນີ້ ເຂົ້າໄປກ່ອນທຸກຄົນ ເຮົາຊິໄດ້ຫຍັງກິນ ດົນໆມາເທື່ອເນາະ. ນີ້ ເງິນ 300 ດອນບ່າວຮຽງ ອ້າຍທາງເມືອງນອກເພິ່ນຝາກມາໃຫ້ ແລ້ວເຮົາຊິໄປແລກນະ ໄປຈ່າຍຄ່າຊີ້ນ ໄປຈ່າຍຄ່າງົວເນາະ ເພາະວ່າອ້າຍເພິ່ນຊື້ງົວໃຫ້ໂຕໜຶ່ງນີ້ເນາະ ເພິ່ນໂອນເງິນມາ ງານບ່າວຮຽງຕຽມງານ. 10,000 ບໍ່? ແມ່ນລະ. ເຂົ້າມາເລາະຕະຫຼາດພີ່ນ້ອງ ຊິໄດ້ອີ່ຫຍັງເມືອກິນ ມາເບິ່ງຊ່ອຍກັນເນາະ. ເງິນລົງ ມາຈະມາແລກເງິນນະທຸກຄົນ. ເຮົາຊິແລກເປັນເງິນກີບເນາະ ເອົາໂດລາມາແລກເງິນກີບນະ. ນີ້ນະ ເອົາໄປຂຶ້ນພູຊິບໍ່ຄັກບໍ່ນີ້ ບ່າວຮຽງ? ຮະ? ນີ້ ໄກ່ຂອງອ້າຍລາວຢູ່ຮ້ານຄຳນີ້ທຸກຄົນ ນີ້ ນີ້ນະ ຄັກແລ້ວໂຕນີ້. ມາເລາະຫາແນວກິນກ່ອນທຸກຄົນ ຈັກຊິກິນຫຍັງເນາະ ຢູ່ຕະຫຼາດ. ມາເລາະຫາແນວກິນອີກ. ເອົາໂຕນີ້ສອງກ່ອນ. ໂອ້ ຊື້ລູກຊີ້ນມາໃຫ້ລູກສາວ. ເອົາໃບແສນນີ້ກໍໄດ້ ເອົາໃສ່ກັນເລີຍກັບໂຕນີ້. ຊີມເບິ່ງ ແກງເຂົ້າຈີ່ເນາະ ເຂົ້າຈີ່ ກິນກ່ອນລູກແລ້ວດາວ ຊີມເບິ່ງ. ຖ້າເປັນຄົນແລກ ໃຊ້ບູຊາຂາເສື້ອ ຊື້ໝາກໄມ້ເມືອຝາກອີເຫັນ. ຮະ ໂອ້ ບັກມ່ວງກະຊໍກະມີເນາະ. ເອົ້າ ມາເລາະອີກ ຊິໄດ້ຫຍັງອີກບໍ່ຮຽງນີ້ ຮ້ອນແດດກະຮ້ອນ. ມາເບິ່ງກ່ອນ. ໂລເທົ່າໃດອະງຸ່ນ? ອະງຸ່ນໜ່ວຍນ້ອຍໂລ 70. ບໍ່ນະ ເຈົ້າໜາ ເຮົາຊິເອົາປານິນເມືອເຜົາທຸກຄົນເອີຍ ເມືອເຜົາກິນຢູ່ບ້ານພຸ້ນແຫຼະ. ນີ້ ຂາເຮົາກັບ ເຮົາກໍຊິມາປ່ຽນນ້ຳມັນເຄື່ອງລົດເນາະ ເຮົາຊິມາປ່ຽນນ້ຳມັນເຄື່ອງລົດທຸກຄົນ ເປັນຢ່າງດຽວ ເພາະວ່າໃຊ້ດົນແລ້ວ ເກືອບຫຼາຍເດືອນແລ້ວນະ ທີ່ສາວດາບໍ່ໄດ້ປ່ຽນນ້ຳມັນລົດເນາະ ນ້ຳມັນເຄື່ອງຫັ້ນນະ. ແຕ່ເຮືອນພານເຜິ້ງເອົາບັກໝູໃຫ້ເພິ່ນເນາະ ເພິ່ນມາສົ່ງໄຂ່ມົດແດງນີ້ ນີ້ ນີ້ ເອົາ ຂອບໃຈ ຂອບໃຈ ແວ່ເຮືອນເພິ່ນເອົາບັກໝູກັບໄຂ່ມົດແດງເພິ່ນເອົາຝາກ. ມື້ກີ້ແວ່ເຮືອນພານເຜິ້ງ ເພິ່ນກໍບໍ່ຢາກໃຫ້ຖ່າຍປານໃດທຸກຄົນ ຄືຜີກະສືນີ້ ສົງໄສນອນຫາກະຕື່ນ ເພິ່ນບໍ່ໃຫ້ຖ່າຍ ເພິ່ນປົບ ເອົາບັກໝູມາໃຫ້ ແລ້ວກະເພິ່ນແວ່ເອົາ ໃຫ້ແວ່ເອົາໄຂ່ມົດແດງນຳເພິ່ນເມືອກິນເນາະ. ສາວດາກໍແວ່ ສາວດາກຳລັງຮອດບັນດານ ຊິເຂົ້າບ້ານເຮົາພຸ້ນແຫຼະ ບັດນີ້ທຸກຄົນເອີຍ ຈັກໜ້ອຍກໍຮອດແລ້ວແຫຼະ. ນີ້ທຸກຄົນ ໄຂ່ມົດແດງ ພານເຜິ້ງເມຍເພິ່ນໄປແຍ່ແຫຼະ ໃຫ້ສາວດາມາແວ່ເອົາເນາະ. ຫຼາຍເຕີບເດ້ນີ້ທຸກຄົນ ມັນຫາຖົງມັນປານເຂົາ ມັນຕຶງນຳແດ່ເນາະ. ສາວດາຊິເອົາໄວ້ກ້ອຍໄວ້ຂົ້ວກິນມື້ແລງ. ຈົນ 3 ໂມງແລ້ວເລີຍນະ ໄປ ແນວໄປ 11 ໂມງເນາະ. ໄດ້ຫຍັງມາກິນແດ່ ໄປ ພານໃຫຍ່ກໍມາ ໝູ່ເຈົ້າກິນແລ້ວແຫຼະເຂົ້າ ປາຢູ່ກັບບ້ານ ພານໃຫຍ່ມາ. ສາວດາຊິຂົ້ວໄຂ່ມົດແດງຈັກໜ້ອຍເນາະ ເອົາໄວ້ກ້ອຍມື້ແລງນຳ. ແບ່ງໃຫ້ ຂົ້ວຈັກໜ້ອຍ ໃຜຊິໄປ ສາວດາກໍຊິມາຂົ້ວໄຂ່ມົດແດງກິນນະທຸກຄົນນີ້. ພໍດີໄປແວ່ພານເພິ່ນເອົາໃຫ້ ມັນເຫຼືອງນຳຫຼັງ ພໍ່ໃຫຍ່ຜ່າແຕງໂມແລ້ວ. ໂອ້ ເປັນຕາແຊບເຮີ້ຍ. ຂົ້ວໄຂ່ມົດແດງທຸກຄົນ. ພໍ່ພານແອເພິ່ນກໍມາ ມາ ພານໃຫຍ່ກິນແລ້ວບໍ່? ພານໃຫຍ່ກໍກິນແຫຼະ ເຮົາກິນຊະ ເຮົາສອງຄົນ. ຮອດທີ່ 3 ໂມງ ກິນເຂົ້າຢາກກິນ. ພາດເພິ່ງກະຊ້ຳຜີອອກມາແຕ່ຂຸມ ນອນຫົວຜຶກຜຶກຢູ່. ແຕ່ວ່າບໍ່ຕຸດໜຶ່ງ 70-80 ຢ່າ ໂອ້ ຂ້ອຍຍັງຄອຍ ຢ້ານເພັດກໍບໍ່ສູບ ມາໃຫ້ເພິ່ນວ່າ ຄັນໄປສູບ ເຈົ້າໄປນອນໃກ້ກັບລາວ ສຳມາທາງດັງ ໄດ້ລົງຫຼອກເບິ່ງຕິ ມັນກໍໄດ້ 70 ປາຍຫຼຽນ. ກິນແຕງໂມເວີຍ ເຮົາກິນເຂົ້າແລ້ວນະ ກິນແຕງໂມ. ເອົາບັກຖົ່ວມາໃຫ້ ປ້າ ຊີ້ນໃຜນະ ຂອງແມ່ເຈົ້າບໍ່? ຂອງເອື້ອຍຕານີ້ ບັກງາປ້າເອົາມາໃຫ້ ລົງມາຈາກປ່າແຫຼະ ພາດທ້ອງ ມາເຮັດຫຍັງ? ໂອ້ ມາເຮັດອັນນີ້ແຫຼະ ຈັກຫຼາຍວ່າ ຍຸງຂີ້ຢູ່ເນາະ. ເອີ ແມ່ນເຈົ້າ ໂອ້ ຢູທູບເບີອັນນີ້ ບໍ່ມີແຕ່ພານທອງໄດ້ມາ ມື້ນີ້ພານໃຫຍ່ກໍມາ ໄປໃສລະ ພານພໍ່ເຖົ້າແອກໍມາ. ຄຸມກະໝັບນີ້ຊິຕິດເລື່ອງ ຕິດຄູບາແຫຼະ ຄລິບຕິດຄູບາ. ໂອ້ ເບິ່ງຕິນີ້ ນອນຢູ່ຄ້ຳຄ້າງຢູ່ ແຫ້ງແຕ່ຂອງແຕ່ພານຕິດເລື່ອງ. ໂອ້ຍເນາະ ລະວັງເດີລຸງເອີຍ ຢ່າຕິດເລື່ອງເດີ ຕາຍເອງຊ້ຳບັດນີ້.